ເປັນຈຸດໜຶ່ງ ອັນຕະຫຼາດຂົວດິນຢູ່ເບື້ອງນັ້ນພຸ້ນ. ຂ້າພະເຈົ້າຈະມາຂຶ້ນທາງນີ້ພີ້ກ່ອນ ຫຼັງຈາກນັ້ນຈະຍ່າງອອກພຸ້ນ ໂຄ້ງໄປພຸ້ນ ໄປເບິ່ງອີກ. ກຽມຈະເປີດບໍ່ດົນນີ້ແຫຼະ ແມ່ນຕິດຕາມນຳກັນຜູ້ຊົມເອີຍ. ກະຖືວ່າຊ່ອງຢູ່ກິນສຸກ ໂອ້ ເປັນພືດຜັກຕ່າງໆຂາຍ. ຈຸດນີ້ກໍຈະເປັນຂາຍອາຫານ ເປັນຂາຍອາຫານເນາະ. ນີ້ຊ່ອງສະຫວັນບັນນາຈະນຳພາຜູ້ຊົມໄປຮັບຊົມບັນຍາກາດອີກແລ້ວຜູ້ຊົມ. ຕອນນີ້ກໍ ມື້ນີ້ກໍເປັນເວລາ 12 ໂມງ 10 ນາທີ ວັນທີ 19 ເດືອນ 8 ປີ 2026. ມື້ນີ້ຈະພາຜູ້ຊົມໄປຮັບຊົມອັບເດດຕະຫຼາດຂົວດິນທີ່ເພິ່ນຢູ່ໃນຊ່ວງກຳລັງກໍ່ສ້າງຢູ່ທີ່ນະຄອນຫຼວງວຽງຈັນແຫຼະ. ຕອນນີ້ຂ້າພະເຈົ້າຢູ່ສະຖານີລົດເມ BRT ຈຸດຕະຫຼາດເຊົ້າ ແລະກໍທາງເບື້ອງໜ້າກໍຈະເຫັນເປັນສະຖານີລົດເມນະຄອນຫຼວງວຽງຈັນນີ້ເອງ. ນີ້ກໍຖືວ່າດົນແລ້ວບໍ່ໄດ້ມາຈຸດນີ້ ແລະກໍບໍ່ໄດ້ພາຜູ້ຊົມໄປຮັບຊົມອັບເດດຕະຫຼາດຂົວດິນທີ່ເພິ່ນໄດ້ກໍ່ສ້າງຂຶ້ນໃໝ່ ທີ່ຈະມີການເປີດໃນໄວໆນີ້. ໄປ ຍ່າງຂ້າມທາງໄປພຸ້ນ ຕະຫຼາດຂົວດິນຢູ່ທາງເບື້ອງນັ້ນພຸ້ນນະຜູ້ຊົມເອີຍ. ໄປ ໄປຮັບຊົມພ້ອມກັນ. ກ່ອນຈະໄປຕິດຕາມຮັບຊົມ ຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນາເດີຜູ້ຊົມ ເພື່ອຈະໄດ້ຮັບອັບເດດຂໍ້ມູນຂ່າວສານຕ່າງໆ ຈະໄດ້ອັບເດດມາໃຫ້ຜູ້ຊົມໃນແຕ່ລະເທື່ອນັ້ນເອງ. ໄປເບິ່ງໃນຈຸດ ເບິ່ງຄິວລົດນີ້ໄດ້ບໍ່? ຄິວລົດເມ ຫຼືວ່າສະຖານີລົດເມນະຄອນຫຼວງວຽງຈັນນີ້ ຢາກຂຶ້ນໄປຊັ້ນດາດຟ້າ ຈະຂຶ້ນໄປໄດ້ຢູ່ບໍ່? ລອງໄປເບິ່ງກ່ອນ. ຖ້າໄປບໍ່ໄດ້ກໍຖືວ່າໄປທາງຕະຫຼາດຂົວດິນພຸ້ນເລີຍ. ກໍຖືວ່າເປັນອີກບັນຍາກາດຍາມພັກຜ່ອນຂອງພະນັກງານທະຫານຕຳຫຼວດ ສ່ວນພໍ່ຄ້າຊາວຂາຍແມ່ນກໍໄດ້ຄ້າຂາຍເປັນປົກກະຕິ. ກໍຕອນນີ້ກໍເວລາ 12 ໂມງເກືອບ 10 ກວ່າ 10 ປາຍນາທີລະ. ນີ້ວ່າ ຈຸດນີ້ກໍຈະເປັນສະຖານີລົດເມນະຄອນຫຼວງວຽງຈັນ ເຊິ່ງເປັນສະຖານີເກົ່າແກ່ແຕ່ກີ້ພຸ້ນແຫຼະຜູ້ຊົມເອີຍ. ວ່າ ກະຫຼາຍຄົນຮູ້ໆດີ ນະຄອນຫຼວງວຽງຈັນກໍເປັນສະຖານີຄັນທຳອິດທີ່ວ່າເພິ່ນຈັດຢູ່ໃນຂອບເຂດບໍລິເວນຕະຫຼາດເຊົ້າ. ບັດນີ້ ບັດເບິ່ງວ່າຂຶ້ນໄປຊັ້ນເທິງໄດ້ບໍ່? ເບິ່ງກັນເດີ ສອບຖາມ. ໂອ້ ຂຶ້ນໄດ້ຢູ່ ມີຄັນໄດຢູ່ຜູ້ຊົມເອີຍ. ຈະຂຶ້ນໄປຊັ້ນເທິງຂອງຊັ້ນດາດຟ້າຂອງຈຸດນີ້ກ່ອນ. ສອບຖາມ ຂຶ້ນໄປຊັ້ນເທິງໄດ້ບໍ່? ນີ້ ຈຸດນີ້ກໍເປັນຈຸດສະຖານີລົດເມນະຄອນຫຼວງວຽງຈັນ. ຂຶ້ນໄປຈຸດເທິງໄດ້ບໍ່ເນາະ? ເບິ່ງກັນເດີ ຂຶ້ນໄປ. ກະຄືວ່າຈະເອົາພາບບັນຍາກາດຢູ່ໃນຂອບເຂດນີ້ແຫຼະມາໃຫ້ຜູ້ຊົມໄດ້ຮັບຊົມ. ພຸ້ນຈະເປັນຈຸດໜຶ່ງ ອັນຕະຫຼາດຂົວດິນຢູ່ເບື້ອງນັ້ນພຸ້ນ. ຂ້າພະເຈົ້າຈະມາຂຶ້ນທາງນີ້ພີ້ກ່ອນ ຫຼັງຈາກນັ້ນຈະຍ່າງອອກພຸ້ນ ໂຄ້ງໄປພຸ້ນ ໄປເບິ່ງອີກທຸກຈຸດທຸກມຸມນັ້ນເອງ. ເປັນແນວໃດ ຂຶ້ນມາຊັ້ນເທິງນີ້ ມີບ່ອນຢູ່ບ່ອນນອນບໍ່ ຫຼືວ່າເປັນແນວໃດ? ບໍ່ເຄີຍໄດ້ຂຶ້ນມາຈັກເທື່ອ ເປັນແບບໃດ? ອໍ ຄືຊິເປັນບ່ອນຢູ່ບ່ອນນອນພັກບຸກຄົນເດ້ນີ້. ອໍ ມາຮອດຈຸດນີ້ກໍຈະລົງໄປກ່ອນ ບໍ່ມີຫຍັງດອກ ລົງໄປທາງລຸ່ມເອງ ບໍ່ມີຫຍັງຜູ້ຊົມເອີຍ. ກໍວ່າເປັນຊັ້ນລະໆ ຕ້ອງໄປເບິ່ງອັບເດດວ່າຍັງອີກດົນບໍ່ ເພິ່ນຈະເປີດປະມານນີ້ແຫຼະ. ນີ້ ຈຸດນີ້ກໍຈະເປັນ ຄືວ່າເປັນຄັ້ງທຳອິດເດ້ ທີ່ຜູ້ຂ້າເອງເຂົ້າມາທະລຸຢູ່ໃນຈຸດທີ່ຜູ້ຄົນນັ່ງຂີ່ລົດເມຢູ່ໃນແຫ່ງນີ້. ແຕ່ວ່າຈຸດສະຖານີແຫ່ງນີ້ກໍຈະເປັນອອກຈາກນີ້ໄປທາງຕະຫຼາດ ໄປທາງສາຍທີ່ລົດເມສາຍໃຕ້ສາຍເໜືອ. ລວມປະມານນີ້ ບັດນີ້ຈະອອກໄປທາງຕະຫຼາດຂົວດິນກ່ອນ ໄປ. ກໍໃຊ້ເວລາວ່າງໆ ໃນຊ່ວງພັກຜ່ອນກິນເຂົ້າທ່ຽງ ກໍເລີຍວ່າຍາດເວລາມາຜູ້ຊົມເອີຍ. ເຫັນໄໝ ກໍຝົນບໍ່ຕົກແດ່ ກໍເລີຍວ່າເປັນໂອກາດດີທີ່ວ່າໄດ້ພາຜູ້ຊົມມາຮັບຊົມນຳກັນ. ຖ້າຝົນຕົກກໍບໍ່ໄດ້ມາ. ໃນຈຸດທາງເບື້ອງໜ້ານີ້ກໍຈະມີລົດຕຸກໆສອງແຖວຈຳໂບ້ທີ່ຄອຍໃຊ້ບໍລິການ ທີ່ວ່າຜູ້ຄົນມາລົງຢູ່ໃນນີ້ ແລ້ວກໍຈະໃຊ້ບໍລິການໝົດ. ຍ່າງໄປທາງພຸ້ນ ຍ່າງໄປຍ່າງມາກໍເຫື່ອອອກແລ້ວຜູ້ຊົມເອີຍ ຢູ່ໃນຂອບເຂດ. ວ່າງ່າຍໆ ກໍຖືວ່າຈຸດບໍລິເວນນີ້ກໍຈະເປັນຈຸດສູນກາງໜຶ່ງທີ່ວ່າຢູ່ໃຈກາງນະຄອນຫຼວງວຽງຈັນ ນັ້ນກໍຄືຂອບເຂດຕະຫຼາດເຊົ້ານີ້ເອງ. ກໍຄືທີ່ເຫັນຢູ່ໃນນີ້ກໍຈະເປັນລົດເມ BRT ທີ່ວ່ານຳສົ່ງ ຫຼືວ່າຂົນສົ່ງຜູ້ຄົນ ຈາກຕະຫຼາດເຊົ້າໄປຫາດົງໂດກ ຈາກດົງໂດກມາຫາຕະຫຼາດເຊົ້າ ຈາກຕະຫຼາດເຊົ້າໄປຫາເຈົ້າຟ້າງຸ່ມ ຈາກເຈົ້າຟ້າງຸ່ມມາຫາຕະຫຼາດເຊົ້າຄືເກົ່າ ຄົງໄປໂງ່ມາ. ອັນນີ້ຊ່ອງສະຫວັນບັນນາກໍໄດ້ເກັບພາບບັນຍາກາດໃນຍາມພັກຜ່ອນຂອງຜູ້ຄົນຫຼາຍຄົນ, ແຕ່ສຳລັບຂ້າພະເຈົ້າໜ້າຈະບໍ່ໄດ້ພັກຜ່ອນ, ໃຊ້ເວລາທີ່ເຫຼືອ ໃຊ້ເວລາວ່າງໆ ແລະ ມາຍ່າງມາຊົມຢູ່ໃນຂອບເຂດບໍລິເວນນີ້ໄດ້. ໂອ້ ກໍຖືວ່າຫ້າງຮ້ານຢູ່ໃນຈຸດນີ້ເດີຜູ້ຊົມເດີ, ຖືວ່າເປັນຂອບເຂດທາງຍ່າງນີ້ ກໍຈະມີຜູ້ຄົນຂາຍເຄື່ອງ ຈະເປັນອັນນ່າຫ້າງຮ້ານຂາຍເຄື່ອງຂອງທີ່ລະນຶກ ເປັນເສື້ອຜ້າອື່ນໆນີ້ ເປັນກະເປົາ ກໍໄດ້ມີຜູ້ຄົນມາເລາະມາຊົມເຊັ່ນກັນ. ອີກບໍ່ດົນໃດກໍຈະຮອດໃນຊ່ວງທີ່ວ່າເພິ່ນເປີດສົກຮຽນໃໝ່ລະ ກໍຈະມີພໍ່ແມ່ປະຊາຊົນ ນ້ອງໆ ນຸ່ງໆ ຫຼືວ່າພໍ່ແມ່ປະຊາຊົນມາຊື້ເຄື່ອງຊື້ຂອງໃຫ້ລູກໃຫ້ຫຼານ. ແໝ ເຫັນບໍ່? ກົງກັນຂ້າມພຸ້ນກໍຈະເປັນຕະຫຼາດເຊົ້າໝໍ ແລະກໍຈຸດນັ້ນກໍຈະເປັນບ່ອນໜຶ່ງທີ່ວ່າເປັນບ່ອນຝາກລົດຈັກ ແລະກໍຈະເປັນອັນນ່າສູນໜຶ່ງທີ່ຈະເປັນມື້ຄືນ ເພິ່ນກໍຈະມາຂາຍເຄື່ອງຢູ່ໃນຈຸດນັ້ນ. ໄປ ເດີນທາງເຂົ້າໄປ. ຈຸດນີ້ກໍຈະເປັນຈຸດຂາຍເຄື່ອງ ມາແລ້ວກໍຈະເປັນຂາຍໝາກໄມ້ ໝາກໄມ້. ອໍ ເບິ່ງເຂົ້າໄປທາງນີ້ບໍ່ນີ້? ນີ້ ຈຸດທາງເຂົ້າກໍຈະເປັນຂາຍຂະໜົມ ປະເພດຂະໜົມຂອງຕ້ອນ ປະເພດອັນນ່າ ໝູປິ່ນ ງົວປິ່ນ ຢູ່ທາງເຂົ້າທີ່ນີ້ເອງ. ທີ່ຈິງແລ້ວໃນເມື່ອກ່ອນເຮົາກໍສາມາດເຂົ້າມາທາງເສັ້ນນີ້ແຫຼະ ເຂົ້າໄປໃນເຕົາເປຕະຫຼາດຂົວດິນນີ້ເອງ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ ເອີ້ນບ້ານໜອງຈັນຈັ່ງຊີ້. ກໍຖືວ່າໄປຊື້ນີ້ສຸດບໍ່ ຫຼືບໍ່? ອໍ ເພິ່ນກໍຕິດປ້າຍຢູ່ໃນທາງເບື້ອງໜ້ານີ້ ໄປໄດ້ ລ້ຽວຊ້າຍ ຂາຍເຄື່ອງທຸກຊະນິດ. ໂອ້ ເປັນຮ່ມນ້ອຍມາຜູ້ຊົມເອີຍ. ຂອບເຂດນີ້ກໍເປັນບ້ານໜອງຈັນ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນນີ້ເອງ. ໂອ້ ອອກໄປຊອດ ໂອ້ ມາຊອດຈຸດນີ້ຜູ້ຊົມເອີຍ. ຮ່ມນ້ອຍຮ່ມໃຫຍ່ພາໄປຊົມ. ກໍຕອນນີ້ເວລາພັກທ່ຽງຂອງຄົນຫຼາຍຄົນ ບາງຄົນກໍມາເລາະມາຊື້ໃນຕອນແບບຊີ້ລະ. ກໍມາສັງເກດເຫັນວ່າມີຜູ້ຄົນໄດ້ພາລູກນີ້ເລີ່ມມາຊື້ເຄື່ອງ. ທີ່ຈິງແລ້ວຈຸດທາງເບື້ອງທາງໜ້ານີ້ ບ່ອນທາງເຂົ້າ ບ່ອນຝາກລົດຈັກຕະຫຼາດຂົວດິນ ເປັນຮ້ານໃຫຍ່ທີ່ວ່າຂາຍເຄື່ອງນັກຮຽນໂດຍສະເພາະ ຄົບວົງຈອນຢູ່ໃນນີ້. ນີ້ເຫັນບໍ່? ຈະເປັນປຶ້ມເປັນສໍ ເພິ່ນຂາຍຢູ່ຈຸດນີ້ເຕັມ ຢູ່ທາງເຂົ້າບ່ອນຝາກລົດນີ້ເລີຍ. ກໍຈະມີຄົນມາເລາະມາຊື້ແຫຼະ. ຂ້າພະເຈົ້າກໍຍັງຈະໄດ້ມາຊື້ເຊັ່ນກັນ. ທ້າຍເດືອນ 8 ນີ້ ຂ້າພະເຈົ້າກໍຊິມາຄືກັນ. ນີ້ຂ້າພະເຈົ້າຈະພາເລາະໄປທາງເບື້ອງນີ້ກ່ອນ. ໃນຈຸດຫ້າງຮ້ານທາງເບື້ອງຊ້າມືນີ້ ເປັນຫ້າງຮ້ານທີ່ຂາຍແຕ່ໃດໆມາເດີຜູ້ຊົມ. ຂາຍຢູ່ໃນຈຸດນີ້ກໍຕັ້ງແຕ່ຂ້າພະເຈົ້າລົງມາໃນນະຄອນຫຼວງວຽງຈັນ ເກືອບ 27 ກວ່າປີລະມາ ກໍຖືວ່າຍັງຂາຍຄືເກົ່າເດ້ ຢູ່ໃນຫ້າງຮ້ານແຖວນີ້ ເປັນສູດຄົບວົງຈອນ ຂາຍເຄື່ອງອື່ນໆ ມາເລືອກມາຊົມມາເບິ່ງໄດ້ ມາເລາະ ບໍ່ຊື້ບໍ່ເປັນຫຍັງ. ເປົ້າໝາຍຫຼັກກໍຄືວ່າຈະໃຫ້ໄປຊົມເບິ່ງຕະຫຼາດ ເພິ່ນກຽມຈະເປີດຫວາ ດົນເລີຍລະ ບໍ່ດົນອາດຈະເປີດລະ. ໂອ້ ມາຮອດລະຕອນນີ້. ຕອນນີ້ເດີນທາງມາຮອດໃນຈຸດຂອບເຂດຮ້ານໃໝ່ ກຽມຈະເປີດ ບໍ່ດົນນີ້ແຫຼະ ແມ່ນຕິດຕາມນຳກັນຜູ້ຊົມເອີຍ. ກໍຖືວ່າຊ່ອງຢູທູບສະຫວັນບັນນາ ກໍຈະໄດ້ມີການອັບເດດແຕ່ລະໄລຍະມາໃຫ້ຜູ້ຊົມໄດ້ຮັບເອງ. ກໍມາສັງເກດເບິ່ງການຕົບ ເບິ່ງເຂົ້າມາ ເພິ່ນໄປເຂົ້າມາ. ໂອ້ຍ ກໍຂອບໃຈ ຂອບໃຈ. ບັດນີ້ຈະຍ່າງລັດໄປທາງນີ້ກະ ຍັງດົນບໍ່ເພິ່ນເປີດນີ້? ອໍ ເປີດ. ບັດນີ້ຈະເດີນທາງເຂົ້າໄປທາງໝ່ອງນີ້. ໃກ້ລະ ໃກ້ຈະເປີດລະຜູ້ຊົມ. ໃກ້ຈະເປີດລະ ຕອນນີ້ກໍຈະວ່າເດີນທາງອ້ອມຮອບນີ້ກ່ອນ. ມາແຕ່ລະເທື່ອນີ້ເພິ່ນກໍມີ ໂອ້ ຫ້າງຮ້ານບາງຮ້ານເພິ່ນກໍໄດ້ເອົາເຄື່ອງເອົາຂອງມາເຂົ້າຕົບແຕ່ງຊ່ວງນີ້. ກໍແຕ່ວ່າຂ້າພະເຈົ້າຈະຍ່າງເດີນອອກໄປທາງເບື້ອງໜ້າພຸ້ນແຫຼະ ໄປຊອດອັນນ່າ ທາງໜ້ານີ້ກໍຈະໄປຊອດຢູ່ວຽງຈັນເຊັນເຕີ. ເດີນທາງໄປເລື້ອຍໆ. ທີ່ຈິງແລ້ວຈຸດດັ່ງກ່າວນີ້ກໍຖືວ່າເປັນອີກໜຶ່ງຈຸດທີ່ວ່າມີຜູ້ຄົນທີ່ວ່າຂາຍເຄື່ອງຢູ່. ອໍ ເຫັນບໍ່? ໃນຈຸດຕ່າງໆນີ້ເພິ່ນ ທຸກໆຕະຫຼາດ ທຸກທຸລະກິດສິນຄ້າຕ່າງໆ ເພິ່ນກໍຕ້ອງໄດ້ມີການເຮັດຫໍກາບຫໍໄຫວ້. ໂອ້ ເພິ່ນວ່າໄດ້ຕົບແຕ່ງສວຍງາມນີ້ ເພິ່ນກໍໄດ້ການຈູດທູບຈູດທຽນ ແລະ ຈະເປັນພະຍານາກເຈັດຫົວ ນີ້ມີຕາບັກໃຫຍ່ຢູ່ໃນນັ້ນ ນັ້ນຈະເປັນຫໍສັກກາລະບູຊາຂອງພໍ່ຄ້າຊາວຂາຍທີ່ມາເປີດຮ້ານຂາຍ. ນີ້ຄືຊິແມ່ນເພິ່ນຫາກໍເປີດແຫຼະ ຢູ່ນີ້ ຢູ່ທາງເບື້ອງທາງຂ້າງຕະຫຼາດຂົວດິນ ກ່ອນຈະເປີດຢ່າງເປັນທາງການອີກບໍ່ດົນມານີ້. ເພິ່ນຫາກກໍເປີດ ຜູ້ຊົມເອີຍ ຈຸດບ່ອນຫໍພະຍານາກຫ້າຫົວ. ອໍ ມາທາງບ່ອນນີ້ກໍຈະມີຊັ້ນໃຕ້ດິນອີກນີ້. ຊັ້ນໃຕ້ດິນຈະເປັນບ່ອນຝາກລົດ ລົດຈັກລົດໃຫຍ່ ເພິ່ນກໍຈະໃຫ້ຝາກຢູ່ໃນຊັ້ນໃຕ້ດິນນີ້ເອງ. ແຕ່ວ່າຕ້ອງຂໍໂທດຂໍອະໄພຫຼາຍໆ ມື້ນີ້ມາວັນທີ 19 ເດືອນ 8 2026 ກໍຖືວ່າເພິ່ນຫ້າມຄົນອື່ນເຂົ້າໄປເບື້ອງໃນຊ່ວງນີ້ ເພາະວ່າກຽມຈະໄດ້ມີການເປີດໃໝ່ໆຢ່າງເປັນທາງການອີກບໍ່ດົນນີ້. ໄປ ມີແຕ່ຈະຍ່າງໄປຊື້ໄປຊອດທາງຂ້າງວຽງຈັນເຊັນເຕີ ຫຼັງຈາກນັ້ນກໍຈະໄດ້ເດີນທາງກັບບ້ານ. ຕ້ອງຂໍຂອບໃຈຫຼາຍໆ ທາງ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາ ກໍເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ນີ້ເຫັນບໍ່? ກຽມພ້ອມແລ້ວ ສ່ວນຫຼາຍເປັນຊັ້ນໃຕ້ດິນ ເປັນບ່ອນຝາກລົດ. ນີ້ ນອກຈາກນັ້ນທາງເບື້ອງຂ້າງກໍມີຕຶກບັກໃຫຍ່ ຈະເປັນບ່ອນຄອນໂດ ບໍ່ແມ່ນຕຶກລະ ເປັນຄອນໂດທີ່ມີຜູ້ຄົນມາເຊົ່າ ມາຢູ່ ມາອາໄສຢູ່ໃນແຫ່ງນີ້. ເດີນທາງໄປເລື້ອຍນີ້ ສຸດທ້າຍກໍຍ່າງມາຮອດຈຸດທາງເບື້ອງ ທາງຫຼັງວຽງຈັນເຊັນເຕີ. ສ່ວນເບື້ອງກົງກັນຂ້າມໄປພຸ້ນກໍຈະເປັນພາກຊັນ. ໂອ້ ກໍຖືວ່າເປັນຄັ້ງທຳອິດເດ້ ທີ່ຂ້າພະເຈົ້າເອງໄດ້ມີເວລາມາຕອນສວຍແບບໄວໆ ກະທັນຫັນແບບຊີ້. ທີ່ຈິງແລ້ວສ່ວນຫຼາຍມາແຕ່ຍາມກາງຄືນເດີຜູ້ຊົມເດີ, ກໍເລີຍເປັນພາບແຕ່ຍາມກາງຄືນ. ມື້ນີ້ວັນທີ 19 ເດືອນ 8 ປີ 2026 ກໍໄດ້ມີໂອກາດມີເວລາມາເລາະມາຊົມມາທ່ຽວ. ນີ້ກໍຈະຍ່າງເອົານີ້ໄປຊອດຂອບເຂດຖະໜົນຄູວຽງ ແລ້ວກໍຈະໄດ້ເດີນທາງກັບ. ໃນຈຸດທາງເບື້ອງຂວາມືກໍຈະເປັນຈຸດຫ້າງຮ້ານເພິ່ນ ເປັນຫ້ອງການຮ້ານຂາຍສິນຄ້າຂອງນັກລົງທຶນທີ່ມາເຊົ່າຢູ່ໃນນີ້ເອງ. ໂອ້ ໃນສ່ວນທາງເບື້ອງໜ້ານີ້ ໂອ້ ໄປເບິ່ງໜອງກ່ອນ. ແຕ່ກີ້ມີເປັດນະ ພະເຈົ້າມານີ້ມັນ 4 ປີແລ້ວບໍ? ໄປເບິ່ງວ່າມີເປັດນະ ຢູ່ໃນໜອງ ທາງໜອງຈັນເພິ່ນ ເພິ່ນຍັງຈົງໄວ້ຮ່ອງຮອຍໃຫ້ເຫັນຢູ່. ໃນທາງເບື້ອງໜ້ານີ້ກໍເປັນໂຊກທະວີຊຸບເປີມາເກັດ. ເບິ່ງ ຍ່າງໄປເບິ່ງກ່ອນ ເພິ່ນວ່າມີໂຕເປັດ. ໃນຈຸດນີ້ກໍຍັງຂາຍອາຫານອີກ ຂາຍອາຫານຂອງກິນສຸກ. ໂອ້ ເປັນພືດຜັກຕ່າງໆຂາຍ. ຈຸດນີ້ກໍຈະເປັນຂາຍອາຫານ ເປັນຂາຍອາຫານ, ນອກຈາກນັ້ນຈະເປັນຂາຍຜັກຕ່າງໆ ຢູ່ໃນທາງແຄມໜອງຈັນ ຢູ່ທີ່ທາງຫຼັງວຽງຈັນເຊັນເຕີນີ້ເອງ. ຂາຍຜັກ ໝາກບວບ ໝາກແຕງ ຄົບພຽບ. ຜູ້ຊົມ ຄືວ່າມາຮັບຊົມຮັບຊື້ ຊ່ວຍອຸດໜູນເພິ່ນໄດ້ຢູ່ທາງເບື້ອງຫຼັງວຽງຈັນເຊັນເຕີ ແລ້ວກໍຢູ່ແຄມໜອງ. ນີ້ທີ່ໄປທີ່ມາຄຳວ່າໜອງຈັນ ຫຼືວ່າເຫັນໜ້ອຍໜຶ່ງ ໜອງຈັນ ແຕ່ກີ້ມີເປັດບັກໃຫຍ່ຢູ່ນີ້ ເພິ່ນເອົາໄປໃສໝົດລະເປັດ ເອົາໄປຄົວໝົດລະບໍ່ເປັດ. ເມື່ອກ່ອນນະ ມີຮ້ານອາຫານຕ່າງໆເດ້ຜູ້ຊົມ ຢູ່ໃນແຄມນີ້ນະ ຫຼືວ່າເພິ່ນເປີດໃນຍາມກາງຄືນບໍ ຈະມີຕັ່ງ ມີໂຕະ ຕັ່ງຕຸ້ຍ ມານັ່ງກິນຢູ່ໃນຈຸດນີ້ນະ. ໃນເມື່ອກ່ອນອາດຈະເພິ່ນຈັດສັນເຂົ້າໄປໃນໝົດແລ້ວບໍ່ຈັກ ກໍຄືວ່າຫຼາຍ 4 ປີ ຂ້າພະເຈົ້າກໍບໍ່ໄດ້ມານີ້ລະ. ທາງເບື້ອງຫຼັງແບບຊີ້. ຢູ່ໃນໜອງນີ້ກໍຈະມີປາ ອາດຈະເປັນປາລ້ຽງປະມານນີ້ ນີ້ ຈະມີປາບອນບອດໆຢູ່ ຈະເປັນປາໃນ ປາໃນ ມາປານິນນີ້ ລະວັງນ້ຳເລິກ ຫ້າມລອຍນ້ຳ ຫ້າມຕຶກປາ ເພິ່ນວ່າ. ໂອ້ ນ້ຳເລິກໜອງຈັນ. ໄປ ເຂົ້າໄປໃນ ຈຸດນີ້ນະຜູ້ຊົມ ກໍຖືວ່າອາດຈະເປັນເພິ່ນຈັດມື້ຄືນນະ ເພາະວ່າເຫັນຕັ່ງເຫັນໂຕະເພິ່ນກໍກຽມໄວ້ພຸ້ນເດ້. ບັດນີ້ຈະເຂົ້າໄປທາງນີ້ກ່ອນ ອອກໄປນີ້ໄປສອດພຸ້ນລະ. ມາວຽງຈັນເຊັນເຕີ ກໍຖືວ່າອີກໜຶ່ງບັນຍາກາດທີ່ຊ່ອງສະຫວັນບັນນາໄດ້ນຳພາຜູ້ຊົມມາຮັບຊົມຮັບເລາະໃນຍາມກາງເວັນ. ຕ້ອງຂໍຂອບໃຈ ນີ້ກໍຈະມີ ໃນແຕ່ລະຊັ້ນ ແຕ່ລະຊັ້ນນະ ເພິ່ນກໍຈະເຫັນຢູ່ໃນນີ້ ແຕ່ລະຊັ້ນນີ້ກໍຈະເປັນບ່ອນ ບອກ ອັນນີ້ຈະເປັນອັນນ່າ ໂຄສະນາຮູບເງົາ ກໍສາມາດຕິດຕາມຢູ່ໃນນີ້ໄດ້ ຈະເປີດໂມງ ເປັນໂມງ ເປັນເວລາຕ່າງໆ ຢູ່ໃນນີ້ ກໍຖືວ່າມາສຶກສາແລ້ວກໍເຂົ້າໄປຮັບຊົມ. ນີ້ຂຶ້ນມາຊັ້ນໜຶ່ງເປັນທີ່ຮຽບຮ້ອຍຜູ້ຊົມເອີຍ ເຢັນຊ່ວຍໆເລີຍບາດນີ້ ໄດ້ມີໂອກາດມາເລາະວຽງຈັນເຊັນເຕີ ເພາະວ່າບໍ່ໄດ້ມາດົນແລ້ວ ກໍເລີຍໄດ້ ນີ້ ຈຸດບໍລິເວນນີ້ກໍຈະເປັນອີກໜຶ່ງຈຸດທີ່ວ່າເພິ່ນມັກ ອັນນ່າ ສະແດງເວທີຕ່າງໆ. ໂອ້ນ ແນມຂຶ້ນໄປຊັ້ນສອງ ຊັ້ນສາມ ຊັ້ນສີ່ ເປັນແບບຊີ້. ຈຸດວ່າງໆນີ້ແຫຼະ ຈະເປັນຈຸດທີ່ວ່າເພິ່ນມັກຈັດງານສະແດງສິນຄ້າອື່ນໆຕ່າງໆ ຢູ່ໃນຈຸດດັ່ງກ່າວນີ້. ໂອ້ ເປັນສຽງເພງທີ່ຢ້ານຜິດລິຂະສິດ ແຕ່ບັດນີ້ຂ້າພະເຈົ້າຈະອອກໄປທາງບ່ອນນີ້ກ່ອນ. ໂຮມເທຍເຕີ ໂອ້ ເປັນໂຮມເທຍເຕີ ກໍຈະເປັນໂຮມເທຍເຕີ ຄືວ່າເປັນບ້ານຂາຍເຄື່ອງຜາສາດ ສວຍງາມນີ້. ໄປ ນີ້ ນີ້ກໍຈະເປັນການບ່ອນການລິບ ຈະເປັນຊັ້ນໃຕ້ດິນລົງໄປລຸ່ມ. ຕອນນີ້ເຮົາຢູ່ຊັ້ນທີສອງ. ຊັ້ນທີສາມຈະເປັນຟູດໂຊນຂອງເດັກນ້ອຍ, ຊັ້ນທີສີ່ຈະເປັນເອັນເຕີເທນເມັນ ຖືວ່າເປັນຊັ້ນທີ່ວ່າມີໂຮງໜັງ. ເດີນອ້ອມຮອບນີ້ກໍຈະອອກໄປທາງເບື້ອງທາງໜ້າພຸ້ນລະບາດນີ້. ຈຸດນີ້ກໍຈະເປັນອັນນ່າ ຫ້າງຮ້ານ ຄືວ່າມີຮ້ານຂາຍກະເປົາອື່ນໆ. ໄປທາງໃດບາດນີ້? ເລາະ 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 ວຽງຈັນເຊັນເຕີເດີ ບໍ່ແມ່ນພາກຊັນເດີຜູ້ຊົມເອີຍ ເພາະວ່າມັນກໍຈະຄ້າຍໆຄືກັນ ແຕ່ມັນກໍຈະເປັນເຄື່ອງແຟຊັນ ຂາຍກະເປົາ ແວ່ນຕາອື່ນໆ ກໍຖືວ່າມາຮັບຊົມຮັບເລາະຊື້ໄດ້ ເຊິ່ງເປັນຫ້າງຮ້ານໃຫຍ່ພໍສົມຄວນ ທີ່ຢູ່ໃຈກາງນະຄອນຫຼວງວຽງຈັນນີ້ເອງ ທີ່ຫຼາຍຄົນຮູ້. ນີ້ກໍຈະໄປທຸກຈຸດ ທຸກຮອມ ທຸກແຈ ເລາະແບບຊີ້ແຫຼະຜູ້ຊົມ. ອີກໜຶ່ງບັນຍາກາດທີ່ຊ່ອງສະຫວັນບັນນາກໍໄດ້ພາຜູ້ຊົມມາຮັບຊົມ. ໄປ ຂຶ້ນໄປຊັ້ນທີສອງ ຈະຂຶ້ນລິບໄປເບິ່ງຊັ້ນທີສອງວ່າຈະເປັນຫ້າງຮ້ານຂາຍປະເພດໃດ. ກໍຖືວ່າເປັນຄັ້ງທຳອິດທີ່ວ່າໄດ້ມາຮັບຊົມມາເບິ່ງຢູ່ໃນຮ້ານທີ່ວຽງຈັນເຊັນເຕີ ກໍຖືວ່າເປັນນຳເປີດອັນນ່າ ກອກໆ ເມກອັບ ປະຕູໄຊໃໝ່ໆ ໝາດໆ ບໍ ກໍເລີຍວ່າມາສັງເກດຜູ້ຄົນກໍຄືວ່າບໍ່ມາຫຼາຍປານໃດ. ນີ້ມາຊັ້ນທີສອງແລ້ວ. ໂອ້ ເປັນຮ້ານຂາຍກະເປົາ ຮ້ານຂາຍກະເປົາ ເຄື່ອງຫຼິ້ນ ເປັນເກີບ ເປັນເກີບ ເປັນອື່ນໆ ນີ້ ຢູ່ຊັ້ນທີສອງເດີຜູ້ຊົມເດີ ເປັນເກີບອື່ນໆ. ຮ້ານຂາຍເຄື່ອງ ຈະຂຶ້ນໄປຊັ້ນທີສາມຕໍ່ ໄປຂຶ້ນສຸດກ່ອນ ຈຶ່ງລົງບາດດຽວບາດນີ້. ເຢັນຊ່ວຍໆ ແລ້ວມາເລາະມື້ນີ້ ອາກາດຮ້ອນຫຼາຍ ກໍເລີຍວ່າມາເຂົ້າຫ້ອງແອ. ຊັ້ນທີ 3 ຜູ້ຊົມ ຊັ້ນທີ 3 ນີ້ກໍຈະເປັນຮ້ານຄ້າຂາຍເຄື່ອງກິບຊັອບ ເຄື່ອງກິບຊັອບ ເປັນເຄື່ອງເຟີນິເຈີ ເປັນເສື່ອ ເປັນໝອນ ຄົບຊຸດ ຄົບວົງຈອນ. ອໍ ຊັ້ນທີ 3. ບັດນີ້ຂ້າພະເຈົ້າຈະຍ່າງໄປພຸ້ນ ໄປທາງເບື້ອງທາງໜ້າພຸ້ນບັດນີ້. ກໍໂດຍລວມກໍຈະເປັນປະມານນີ້ ຢູ່ທີ່ວຽງຈັນເຊັນເຕີ ຄືທ່ານຜູ້ຊົມເຫັນ ເຫັນບໍ່? ກໍຖືວ່າເປັນຄັ້ງທຳອິດທີ່ພາມາຮັບຊົມ ແຕ່ວ່າຄົນອາດຈະຫຼາຍແມ່ນຊ່ວງໃນຕອນອັນນ່າ ເຫັນບໍ່? ຕອນອັນນ່າ ກາງຄືນບໍ່ ຫຼືວ່າແນວໃດ? ເດ້ ຂຶ້ນມາຊັ້ນທີ 3 ແນມລົງໄປກໍຈະເຫັນຜູ້ຄົນກຳລັງເດີນໄປເດີນມາ ມາຍອມມາແຍມ ເພາະວ່າມີຫຼາຍຫ້າງຮ້ານເດ້ ເກີດຂຶ້ນຢູ່ໃນນະຄອນຫຼວງວຽງຈັນ. ໃນສ່ວນທີ່ວ່າຊັ້ນທີ 4 ທີ່ຂ້າພະເຈົ້າຈະນຳພາຜູ້ຊົມໄປພຸ້ນອີກ ກໍຈະເປັນບ່ອນໂຮງໜັງຢູ່ຈຸດເບື້ອງນັ້ນນະ. ໃນສ່ວນເບື້ອງທາງໜ້ານີ້ກໍຈະເປັນຈຸດບໍລິການແລກບັດແທນເງິນສົດ ກໍຈະເປັນຮ້ານ ໂອ້ ຂໍໂທດ ເປັນຮ້ານອາຫານນະ. ໄປ ຍ່າງໄປທາງນີ້ກ່ອນ ເປັນຮ້ານອາຫານຈຸດນີ້ ນີ້ຮ້ານອາຫານຢູ່ຊັ້ນ 3. ກໍວ່າມາກິນລົດຊາດອາຫານຢູ່ໃນຊັ້ນທີ 3 ທີ່ວຽງຈັນເຊັນເຕີນີ້ແຫຼະຜູ້ຊົມເອີຍ ກໍຖືວ່າເປັນຈຸດໜຶ່ງຄົນຂາຍອາຫານຢູ່ໃນແຫ່ງນີ້ເອງ. ບັດນີ້ຈະຂຶ້ນໄປຊັ້ນ 4 ຫຼັງຈາກນັ້ນກໍຈະໄດ້ເດີນທາງກັບບ້ານ. ຊັ້ນ 4 ເປັນຈຸດທີ່ວ່າເມເຈີ ຄືວ່າເປັນໂຮງໜັງ ໂຮງຮູບເງົາ ກໍສ່ວນຫຼາຍຈະມີແຕ່ໄວລຸ້ນ ເລີ່ມມັກມາເບິ່ງ ແຕ່ຄົນລຸ້ນເກົ່າ ລຸ້ນໃໝ່ ລຸ້ນເກົ່າສ່ວນຫຼາຍກໍຈະບໍ່ມີຄົນມາຮັບຊົມລະ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ຕອນນີ້ກໍໄດ້ຂຶ້ນມາຮອດຊັ້ນທີ 4 ເປັນທີ່ຮຽບຮ້ອຍ. ອ້ອ ບໍ່ ກໍຈະມີບ່ອນຫຼິ້ນເດັກນ້ອຍໃນຊັ້ນທີ 4 ເບື້ອງນີ້ເປັນບ່ອນຫຼິ້ນເດັກນ້ອຍ. ໃນສ່ວນທາງເບື້ອງນີ້ກໍຈະເປັນ Broad Street Broad Street English ກໍຢູ່ໃນຈຸດເບື້ອງທາງທີ 4. ໃນຈຸດເບື້ອງນີ້ກໍຈະເປັນທາງເບື້ອງທາງໜ້ານີ້ ກໍຢູ່ໃນຊ່ວງທີ່ຍັງບໍ່ທັນໄດ້ເປີດສົກຮຽນເທື່ອ ກໍຖືວ່າມີຜູ້ຄົນໄດ້ມາຊົມມາເບິ່ງຢູ່ຈັ່ງໃນແຫຼະ ເປັນໂຮງໜັງຢູ່ຊັ້ນທີ 4 ນີ້ກໍຖືວ່າເມເຈີ Platinum Cineplex ນີ້ Major Platinum Cineplex ຢູ່ທີ່ຊັ້ນ 4 ນີ້ເອງ. ກໍຖືວ່າໃນແຕ່ລະຈຸດ ວ່າເພິ່ນກໍຂຽນໄວ້ໄດ້ ບົດໃໝ່ຂອງຄວາມສະຫຍອງ ສະກົດທຸກສາຍຕາຢູ່ຈໍຮູບເງົາ ລິນລາ ນີ້ ລິນລະດາ 20 ສິງຫານີ້ໃນໂຮງຮູບເງົາ ກຽມມາຮັບຊົມພຸ້ນເລີຍ. ແຕ່ວ່າເປັນການໂຄສະນາໄປນຳ ແຕ່ຂ້າພະເຈົ້າບໍ່ໄດ້ມາເນາະ. ຖ້າວ່າເຮົາແນມເອົາຈາກຊັ້ນ 4 ລົງໄປເບື້ອງລຸ່ມເບິ່ງກ່ອນບາດນີ້. ສວຍງາມຍາມບ່າຍ. ບາ ບັດນີ້ຈະເດີນທາງກັບບ້ານກ່ອນບັດນີ້ຜູ້ຊົມ. ນອກຈາກນັ້ນກໍມີຊາວຕ່າງຊາດເຊັ່ນກັນທີ່ມາຮັບຊົມຮັບເບິ່ງຢູ່ໃນແຫ່ງນີ້. ອີກໜຶ່ງບັນຍາກາດທີ່ຊ່ອງສະຫວັນບັນນາກໍໄດ້ເກັບພາບໃນຍາມກາງເວັນ ສົມຍາມພັກຍາມຜ່ອນ ພະນັກງານ ທະຫານ ຕຳຫຼວດ ສ່ວນພໍ່ຄ້າຊາວຂາຍກໍຈະໄດ້ຂາຍເຄື່ອງຕໍ່ໄປ. ຕໍ່ກັນລົງຈາກຊັ້ນທີ 3 ໄປຫາຊັ້ນທີ 2. ກໍຄືວ່າຄົນສ່ວນຫຼາຍແມ່ນຈະໄປກອກໆ ເມກາ ປະຕູໄຊ ມັນໜ້າຈະຫຼາຍກວ່າ. ແຕ່ວ່າຖ້າເຮົາໄປເຂົ້າຫ້າງຮ້ານຫັ້ນ ບໍ່ໄດ້ຮູ້ວ່າເປັນກາງເວັນກາງມື້ສວຍຫຍັງດອກ ເຂົ້າໄປເພາະວ່າເປີດໄຟຕະຫຼອດເດ້. ນີ້ ຕອນນີ້ເດີນທາງລົງມາຮອດຊັ້ນທີໜຶ່ງລະ ທີ່ວຽງຈັນເຊັນເຕີ ຜູ້ຊົມ. ວັນນີ້ກໍຈະເດີນທາງອອກກັບບ້ານ ກໍຖືວ່ານັ້ນກໍເປັນອີກໜຶ່ງບັນຍາກາດທີ່ຊ່ອງສະຫວັນບັນນາໄດ້ເກັບພາບພຸ້ນແຫຼະ ເລີ່ມຕົ້ນຈາກຕະຫຼາດຂົວດິນ ກໍເລີຍໄດ້ມາຮອດວຽງຈັນເຊັນເຕີ ເພື່ອຈະໄດ້ເກັບພາບໃນໃຊ້ເວລາວ່າງໆ ເຈາະໆ ໜ້ອຍໜຶ່ງ ກໍໄດ້ເອົາພາບແບບຊີ້ຜູ້ຊົມມາຮັບຊົມ. ກໍຕ້ອງຂໍຂອບໃຈຫຼາຍໆທີ່ຊ່ວຍເຊຍສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາ. ບັດນີ້ກໍຈະໄດ້ເດີນທາງກັບບ້ານແລ້ວບັດນີ້. ເຂົ້າເບື້ອງຕະຫຼາດຂົວດິນ ມາສອດວຽງຈັນເຊັນເຕີ ນັ້ນກໍເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕົວນີ້ກໍຈະຂໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ ຂໍລາກ່ອນ.